ໃນວັນທີ 26 ສິງຫາ 2026 ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດກອງປະຊຸມສຳມະນາວິທະຍາສາດພາຍໃຕ້ສອງຫົວຂໍ້ ກົດໝາຍສາກົນ ແລະ ສົນທິສັນຍາສາກົນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພາຄີ ແລະ ວຽກງານພິທີການທູດສາຍພັກ ເພື່ອເຄົາລົບຮັບຕ້ອນວັນສຳຄັນທາງປະຫວັດສາດຂອງພັກຂອງຊາດ ກໍຄືວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ ແລະ ວັນຍຶດອຳນາດຄົບຮອບ 81 ປີ. ກອງປະຊຸມໂດຍພາຍໃຕ້ການເປັນປະທານຂອງສະຫາຍ ສິງຫານະຄອນ ສີຫາລາດ ປະທານຄະນະບໍລິຫານງານກຳມະບານ, ຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ. ກອງປະຊຸມສຳມະນາຄັ້ງນີ້ຈັດຂຶ້ນເພື່ອຍົກລະດັບຄວາມຮູ້ ແລະ ຄວາມເຂົ້າໃຈໃຫ້ແກ່ພະນັກງານລັດຖະກອນ, ນັກຄົ້ນຄວ້າ ແລະ ຜູ້ເຂົ້າຮ່ວມ ກ່ຽວກັບເນື້ອໃນສຳຄັນຂອງສົນທິສັນຍາ ແລະ ກົດໝາຍ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີໃຫ້ເລິກເຊິ່ງຍິ່ງຂຶ້ນ ແລະ ເພື່ອຍົກສູງຄວາມຮັບຜິດຊອບທາງການເມືອງ ຕາມຄຳຂວັນຂອງຄະນະພົວພັນຕ່າງປະເທດສູນກາງພັກ ຄື ຄິດເລິກ, ເບິ່ງໄກ, ໄປຖືກ, ພ້ອມທັງເພີ່ມທະວີທັກສະວຽກງານພິທີການທູດ ເປັນຕົ້ນແມ່ນມາລະຍາດທາງສັງຄົມ ແລະ ມາລະຍາດທາງສາກົນ, ພິທີການຕ້ອນຮັບ, ການພົບປະສອງຝ່າຍ ແລະ ຫຼາຍຝ່າຍ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ມີປະສິດທິພາບ ແລະ ຖືກຕ້ອງຕາມມາດຕະຖານສາກົນ.